ໃນວັນທີ 4 ເມສາ 2025 ທີ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ກົມວັນນະຄະດີ ແລະ ພິມຈຳໜ່າຍ ໄດ້ເປີດນຳໃຊ້ຫ້ອງອ່ານ ແລະ ຮັບປຶ້ມການຮ່ວມມືລາວ-ຫວຽດນາມ ໂດຍການເຂົ້າຮ່ວມຂອງທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ທ່ານ ໄຊຍະພອນ ອະນຸລາດ ອຳນວຍການສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດ ໄດ້ກ່າວວ່າ, ຫ້ອງອ່ານສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດ ເກີດຂຶ້ນໄດ້ ແມ່ນຍ້ອນການເຫັນໄດ້ຄວາມໝາຍຄວາມສຳຄັນຂອງຫ້ອງອ່ານ ທີ່ປະກອບສ່ວນເຂົ້າໃນການສົ່ງເສີມການອ່ານປຶ້ມ, ພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້, ຄວາມສາມາດ ແລະ ເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ດັ່ງນັ້ນ, ຮອດທ້າຍປີ 2024 ການນຳກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ການຈັດຕັ້ງທີ່ກ່ຽວຂ້ອງ ຈຶ່ງອະນຸມັດງົບປະມານລົງທຶນຂອງລັດເຂົ້າໃນການສ້ອມແປງຫ້ອງອ່ານທີ່ຕັ້ງຢູ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຫຼັງຈາກນັ້ນ, ການຈັດຕັ້ງປະຕິບັດການສ້ອມແປງຫ້ອງອ່ານ ແມ່ນເລີ່ມແຕ່ຕົ້ນເດືອນກໍລະກົດ ປີ 2024 ຈັດຕັ້ງປະຕິບັດສຳເລັດແມ່ນທ້າຍເດືອນທັນວາ 2024. ຫ້ອງອ່ານດັ່ງກ່າວມີຕູ້ອ່ານທັງໝົດ 800 ກວ່າຕູ້. ຫຼັງຈາກສ້ອມແປງຫ້ອງອ່ານສຳເລັດແລ້ວ, ສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດໄດ້ຂົນຂວາຍເອົາປຶ້ມທີ່ມີຄຸນຄ່າຂອງແຕ່ລະຂົງເຂດ ຈາກການຈັດຕັ້ງ, ສະມາຄົມ, ບຸກຄົນ ແລະ ນິຕິບຸກຄົນທັງພາຍໃນ ແລະ ຕ່າງປະເທດເຂົ້າຫ້ອງອ່ານ ເຊັ່ນ ປຶ້ມທິດສະດີມາກ-ເລນິນ, ປຶ້ມຊີວິດ ແລະ ການເຄື່ອນໄຫວຂອງການນຳລາວ, ປຶ້ມກົດໝາຍ, ປຶ້ມການຄົ້ນຄວ້າ, ປຶ້ມແບບຮຽນ ແລະ ປຶ້ມວັນນະຄະດີ ແລະ ສິ່ງພິມອື່ນໆ ໄດ້ຫຼາຍກວ່າ 900 ຫົວເລື່ອງ. ຈຸດປະສົງຂອງຫ້ອງອ່ານແມ່ນເພື່ອສົ່ງເສີມການອ່ານໃຫ້ປວງຊົນລາວທົ່ວໄປໄດ້ຮຽນຮູ້ ແລະ ຮັກຫອມການອ່ານຫຼາຍຂຶ້ນ, ອຳນວຍຄວາມສະດວກໃຫ້ແກ່ຜູ້ຢາກຄົ້ນຄວ້າ, ຢາກອ່ານປຶ້ມປະເພດຕ່າງໆ, ທັງເປັນການເຜີຍແຜ່ແນວທາງຂອງພັກ, ລະບຽບກົດໝາຍ, ແຜນພັດທະນາເສດຖະກິດສັງຄົມຂອງລັດ ແລະ ຮັບໃຊ້ສັງຄົມທົ່ວໄປ, ເພື່ອເສີມສ້າງສະຕິປັນຍາ, ສ້າງໃຫ້ມີຄວາມເຂົ້າໃຈຕໍ່ການປະຕິບັດແນວທາງ, ແຜນນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດ, ສ້າງຄວາມຮັບຮູ້ກ່ຽວກັບວິທີການ, ການສັງເກດ, ການຄົ້ນຄວ້າ, ການຖອດຖອນບົດຮຽນທີ່ມີທັງປະຫວັດສາດ ແລະ ວິທະຍາສາດຂອງບັນດາທິດສະດີເຫຼົ່ານັ້ນ, ເປັນຕົ້ນ ທິດສະດີມາກ-ເລນິນ, ແນວຄິດຂອງປະທານໄກສອນ ພົມວິຫານ, ທິດສະດີກ່ຽວກັບການກໍ່ສ້າງ, ພັດທະນາຊັບພະຍາກອນມະນຸດ, ບົດປະພັນວັນນະຄະດີອື່ນໆ, ເປັນການປະກອບສ່ວນໃຫ້ພະນັກງານການນຳ, ນັກຄົ້ນຄວ້າ, ນັກວິຊາການ, ຄູອາຈານ ຕະຫຼອດຮອດນ້ອງນັກຮຽນ ໄດ້ນຳໃຊ້ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການ. ພ້ອມນັ້ນເປັນການປະກອບສ່ວນຊຸກຍູ້ການປະດິດສ້າງ, ການເຜີຍແຜ່ ແລະ ເປັນວຽກງານໜຶ່ງທີ່ສຳຄັນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຖ້າຫາກບັນດາທ່ານຕ້ອງການຈະໄປເບິ່ງໄປຊົມ ແລະ ຊອກອ່ານຫາຄວາມຮູ້ ກໍສາມາດເຂົ້າໄປໄດ້ໃນໂມງລັດຖະການ. ສະຖານທີ່ແມ່ນຕັ້ງຢູ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຕິດກັບວົງວຽນນ້ຳພຸ.